າມແຕ່ໜ້າປົກ. ໂອ້ ງາມ ງາມແລ້ວ. ຂອງເຈົ້າ ນີ້ຂອງຂ້ອຍນະ ຂ້ອຍສົ່ງມາໃຫ້ພີ່. ໂອ້ ເຈົ້າງາມນີ້ນະ. ເຈົ້າໄດ້ໄອເດຍມາແຕ່ໃສ? ໂອ້ ຂ້ອຍໄດ້ມາຈາກຢູທູບ ແລ້ວກະອິນເຕີເນັດ ເຟສບຸກ. ບໍ່ໄດ້ມານຳໜັງສືພິມບໍ່? ແມ່ນ ໃຫ້ອັນນັ້ນຜູ້ບ່າວເຮັດໃຫ້ຫວາ? ບໍ່ແລະ ເຮັດເອງ ຊິມີຜູ້ບ່າວ. ເອົາ ແລ້ວລາວັນ ເຈົ້າສະຫຼຸບບົດຮຽນແບບໃດ? ອໍ ຂ້ອຍກະໄປຮວບຮວມຂໍ້ມູນກ່ຽວກັບຕົວນັກຮຽນ ເຊັ່ນວ່າ ມັນຊິມີສອງຢ່າງເນາະ ຂ້ອຍໄປເກັບກຳ ເຊັ່ນວ່າ ກ່ຽວກັບຕົວນັກຮຽນໂດຍສະເພາະ ແລ້ວກະກ່ຽວກັບສະພາບແວດລ້ອມ. ແລ້ວກ່ຽວກັບຕົວນັກຮຽນນີ້ ເຈົ້າສະຫຼຸບແບບໃດຊັ້ນນະ? ອໍ ຂ້ອຍກະເອົາອັນກ່ຽວກັບຜົນງານ ຫຼືວ່າຄວາມຖະໜັດຂອງນັກຮຽນ ຂ້ອຍກະເບິ່ງຕາມສະພາບຂອງນັກຮຽນນະ ຕາມຄວາມຖະໜັດຂອງເຂົາ ແລ້ວກະຄວາມຄິດຂອງເຂົາ. ແລ້ວອັນຂໍ້ມູນທີ່ວ່າກ່ຽວກັບສະພາບແວດລ້ອມເດ? ຂໍ້ມູນທາງສະພາບແວດລ້ອມກໍຄື ຂ້ອຍກະເບິ່ງຕາມໝູ່ເພື່ອນ ຫຼືວ່າທາງໂຮງຮຽນ ທາງຄູອາຈານສອນ ວ່າມັນເປັນແບບໃດນະ ເພື່ອມີບັນຫາຕໍ່ກັບຕົວນັກຮຽນ. ສະບາຍດີ ມື້ນີ້ມາພົບກັບຂ້າພະເຈົ້າ ວາສະໜາ ພິມຍົງຄຳ. ມື້ນີ້ເຮົາຈະມາສຳພາດກ່ຽວກັບການທີ່ ຫຼັງຈາກທີ່ໄດ້ຖ່າຍວິດີໂອແລ້ວໄປນັ້ນເນາະ ວ່າທຸກຄົນຈະມີຄວາມຮູ້ສຶກແນວໃດ. ນຳມາເລີຍເນາະ. ຂໍສຳພາດແດ່ ກະເບົາ. ໂດຍ. ຜ່ານການຖ່າຍທຳວິດີໂອມາ ເຈົ້າຮູ້ສຶກແບບໃດ? ຮູ້ສຶກວ່າພູມໃຈທີ່ວ່າຜ່ານໄປດ້ວຍດີ ແລ້ວກະຄິດວ່າຫວັງວ່າມື້ອື່ນນີ້ອາຈານຈະມີຄອມເມັນໃຫ້. ຖ້າອາຈານເວົ້າໄປໃນທາງທີ່ແບບວ່າ ເຮົາຍັງເຮັດບໍ່ໄດ້ດີ ແລ້ວເຮົາຈະມີວິທີປັບປຸງແນວໃດ? ເຮົາກໍຕ້ອງໄດ້ໄປຝຶກຕົນເອງອີກ ເພາະວ່າມື້ນີ້ເນາະ ມາຖ່າຍຄລິບນີ້ກໍຍັງບໍ່ຄ່ອຍພ້ອມປານໃດ ເພາະວ່າບໍ່ໄດ້ກຽມບົດຮຽນມາຢ່າງດີ. ເອົາ ຄືບໍ່ກຽມມາຢ່າງດີຊັ້ນນະ? ອາຈານໃຫ້ເວລາເປັນອາທິດແລ້ວເດ້. ເອົາ ເພາະມີຫຼາຍວິຊາເດ້. ໂອ້ຍ ຕ້ອງເຂົ້າໃຈແນວນັ້ນແດ່. ໂອ້ ແມ່ນແລ້ວເນາະ ເຮົາຮຽນສຶກສາ ເຮົາຕ້ອງເຂົ້າໃຈຄົນອື່ນ. ແມ່ນໆ.